ໃກ້ມືດໃກ້ຄ່ຳແລ້ວພີ່ນ້ອງ ແຕ່ວ່າພໍ່ໃຫຍ່ແສງກໍຍັງທຳງານຢູ່ພີ່ນ້ອງເອີຍ. ໄປເບິ່ງນຳກັນວ່າພໍ່ໃຫຍ່ແສງເຮັດຫຍັງ. ອັນນີ້ຄືສາຍທາງເນາະ ທາງນ້ຳພີ່ນ້ອງ ທີ່ລ້າງຈາກຄອກສັດລ້ຽງສັດຫຍັງ ພໍ່ໃຫຍ່ແສງກໍຊິປ່ອຍລົງມາຕາມນີ້ ແລ້ວກໍນີ້ ຂຸດຂຸມຮອງໄວ້ແບບນີ້ ເປັນສາຍໄປຄືກັນພີ່ນ້ອງເອີຍ. ອັນນີ້ກໍຄືກັນ ນີ້ກໍຊິໄປຕາມຄວາມເໝາະສົມ ປ່ອຍໄດ້ວາງໃດກໍປ່ອຍວາງຫັ້ນແຫຼະພີ່ນ້ອງເອີຍ. ປ່ອຍມາເລື້ອຍໆ ມືດຄ່ຳແລ້ວພີ່ນ້ອງເອີຍ. ແຕ່ວ່າພໍ່ໃຫຍ່ແສງກໍບໍ່ເປັນຫຍັງດອກ ທຳງານ ທຳງານພີ່ນ້ອງ. ກາງເວັນຝົນຕົກ ຖ່າຍຄລິບບໍ່ໄດ້ພີ່ນ້ອງເອີຍ. ນີ້ກໍເປັ່ງລົງໄປນີ້ເນາະ ນີ້ເດ້ ເຕັມນີ້ ແລ້ວກໍຊິລົ້ນໄປຫັ້ນ ໄປເລື້ອຍໆ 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 ເຕັມໄປເລື້ອຍໆ ພີ່ນ້ອງເນາະ. ກາເຟກໍຊິເລີ່ມງາມໄປເລື້ອຍໆຄືກັນເນາະພີ່ນ້ອງເນາະ. ນີ້ຄືວິທີການຂອງພໍ່ໃຫຍ່ແສງ ກໍບໍ່ໃຫ້ເສຍເປົ່າ. ຖ້າຫາກໄຫຼໄປແຕ່ລວງດຽວກໍຊິງາມລວງດຽວ. ຈັດການໃຫ້ໄປຕາມຄວາມຂ້ອຍຊັ້ນ ບໍລິຫານຈັດການເນາະພີ່ນ້ອງ. ມີວິທີການແນວໃດ ພໍ່ໃຫຍ່ແສງເຮັດແບບນີ້ລະ ສະບາຍໆ ສະໄຕຂອງພໍ່ໃຫຍ່ແສງຄືເກົ່າພີ່ນ້ອງ.